ໂຮງໝໍເສດຖາທິລາດໄດ້ຈັດກິດຈະກຳສົ່ງເສີມສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນຕັບອັກເສບ ແລະ ໄຂມັນຫຸ້ມຕັບໂລກ ເພື່ອເປັນການສ້າງຄວາມຮັບຮູ້ໃຫ້ແກ່ທຸກຄົນໃນສັງຄົມ ຫັນມາໃສ່ໃຈ ແລະ ເບິ່ງແຍງສຸຂະພາບຂອງຕົນເອງໃຫ້ຫຼາຍຂຶ້ນ. ການຈັດກິດຈະກຳສົ່ງເສີມສຸຂະພາບເພື່ອສະເຫຼີມສະຫຼອງວັນຕັບອັກເສບ ແລະ ໄຂມັນຫຸ້ມຕັບໂລກ ວັນທີ 28 ກໍລະກົດ 2025. ເຂົ້າຮ່ວມມີ ດຣ. ບຸນເສີດ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີ ດຣ. ຫວັງນະຄອນ ດິດຕະພົງ ຜູ້ອຳນວຍການໂຮງໝໍເສດຖາທິລາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ກິດຈະກຳໃນຄັ້ງນີ້ໄດ້ສ້າງຄວາມຮັບຮູ້ກ່ຽວກັບພະຍາດອັກເສບຕັບ, ໄຂມັນຫຸ້ມຕັບ, ໂດຍເນັ້ນເຖິງຄວາມສຳຄັນຂອງການກວດສຸຂະພາບຕັບຢ່າງສະໝ່ຳສະເໝີ ແລະ ໃຫ້ຄວາມຮູ້ກ່ຽວກັບການປ້ອງກັນ, ພຶດຕິກຳການກິນທີ່ດີຕໍ່ສຸຂະພາບ ແລະ ວິທີການປິ່ນປົວພະຍາດຕັບອັກເສບ ແລະ ໄຂມັນຫຸ້ມຕັບ. ພະຍາດຕັບອັກເສບເປັນສາເຫດສຳຄັນທີ່ສົ່ງຜົນກະທົບຕໍ່ສຸຂະພາບຂອງປະຊາຊົນລາວ, ໂດຍສະເພາະມະເຮັງຕັບ. ຫຼາຍຄົນກໍຍັງບໍ່ຮູ້ຕົວວ່າຕົນເອງເປັນພະຍາດນີ້ ຈົນກວ່າຈະມີອາການຊຸດໂຊມແລ້ວຈຶ່ງມາກວດ. ສຳລັບພະຍາດຕັບອັກເສບນີ້ເນາະ ມັນກໍມີຢູ່ຫຼາຍຊະນິດເນາະ ໂດຍສະເພາະແມ່ນເຊື້ອໄວຣັສ A B C D E ເນາະ ປັດຈຸບັນນີ້ ແລະ ແມ່ນການຕິດກໍແມ່ນຕິດຈາກການທາງເລືອດເນາະ ທາງເພດສຳພັນ ແລະ ທາງແມ່ຫາລູກ ໂດຍສະເພາະແມ່ນເຊື້ອໄວຣັສອັກເສບຕັບ B ກັບ C ເນາະ ແລະ ນອກຈາກນັ້ນກໍແມ່ນສາມາດຕິດຕໍ່ທາງໃນອາຫານເນາະ ການສຳຜັດຫຍັງຕ່າງໆນີ້. ສະນັ້ນ ວິທີປ້ອງກັນຮັກສາສຸຂະພາບ ອັນທີໜຶ່ງນີ້ແມ່ນພວກເຮົາກໍຕ້ອງໄດ້ຮັກສາສຸຂະພາບໂດຍຕົນເອງເນາະ ແລ້ວກໍດື່ມນ້ຳສະອາດ, ກິນອາຫານສະອາດ, ຖືກຫຼັກອະນາໄມ, ອາຫານສຸກ ແລ້ວກໍໃຊ້ເຄື່ອງອຸປະກອນ, ໃຊ້ບ່ວງ, ໃຊ້ຊ້ອນກາງຫັ້ນແຫຼະເນາະ ເພື່ອປ້ອງກັນການແຜ່ຕິດເຊື້ອຫັ້ນ. ອັນສອງມາກໍແມ່ນການປ້ອງກັນເນາະ ຫຼີກລ່ຽງ ຕົວຢ່າງວ່າມີຄວາມສ່ຽງເນາະ ທາງເພດສຳພັນ ຫຼືວ່າທາງເລືອດຫຍັງຕ່າງໆ ອັນນີ້ເຮົາກໍຕ້ອງໄດ້ປ້ອງກັນຫັ້ນ ກໍເພື່ອບໍ່ໃຫ້ພະຍາດມາເຂົ້າເຖິງເຮົາ. ຖ້າວ່າຜູ້ທີ່ວ່າເປັນແລ້ວເນາະ ກວດພົບແລ້ວ ເຮົາກໍຕ້ອງໄດ້ເອົາໃຈໃສ່ມາຕິດຕາມນຳທີມງານແພດໝໍນຳພວກເຮົາເປັນປະຈຳ ກໍເພື່ອປະເມີນສະພາບວ່າປັດຈຸບັນນີ້ເຮົາຢູ່ແບບໃດ ເປັນແນວໃດ ແລ້ວກໍຈະວາງແຜນຕິດຕາມປິ່ນປົວແນວໃດເນາະ. ຝາກໃຫ້ພໍ່ແມ່ປະຊາຊົນເນາະ ທຸກຄົນໃຫ້ເອົາໃຈໃສ່ຮັກສາສຸຂະພາບຫັ້ນແຫຼະ. ເຮົາຈະຖ້າໃຫ້ມີອາການແລ້ວຈັ່ງມາກວດ ມັນກໍຈະຍາກ ບາງເທື່ອມັນຈະຊ້າໄປ. ສະນັ້ນເຮົາກໍຕ້ອງໄດ້ພະຍາຍາມມາກວດສຸຂະພາບປະຈຳປີບໍ ຫຼືວ່າມາປຶກສານຳແພດໝໍຫັ້ນເນາະ ເພື່ອຢາກຮູ້ວ່າສະພາບຮ່າງກາຍເຮົາເປັນແນວໃດ. ອັນນີ້ຖ້າເຮົາເຫັນແລ້ວ ເຮົາກໍຈະສາມາດປ້ອງກັນບໍ່ໃຫ້ມັນເກີດອາການສົນ ແລ້ວກໍສາມາດປິ່ນປົວ ແລະ ເຮັດໃຫ້ອາຍຸເຮົາຍືນຍາວຕໍ່ໄປໄດ້. ມື້ນີ້ເປັນອີກປີໜຶ່ງເນາະ ເປັນປີທີສາມທີ່ພວກເຮົາໄດ້ຈັດງານວັນຕັບອັກເສບໂລກ ແລະ ປີນີ້ເຮົາເພີ່ມອີກໜຶ່ງວາລະໂອກາດ ກໍຄືເປັນວັນໄຂມັນຫຸ້ມຕັບເນາະ ເພື່ອໃຫ້ຄົນເຈັບຮູ້ ແລະ ເຂົ້າໃຈເຖິງພາວະກ່ຽວກັບໄວຣັສຕັບອັກເສບ B ໄວຣັສຕັບອັກເສບ C ແລະ ພາວະໄຂມັນຫຸ້ມຕັບທີ່ນັບມື້ນັບຫຼາຍຂຶ້ນ ທີ່ເຮົາກວດພົບເຈີຢູ່ໃນໂຮງໝໍເສດຖາທິລາດເຮົາ ຖືວ່າເປັນເປີເຊັນຈຳນວນຫຼາຍຂຶ້ນ. ເຫັນໄດ້ວ່າເມື່ອເຮົາກວດຄົນເຈັບປານໃດແລ້ວ ເຮົາພົບວ່າພະຍາດເຫຼົ່ານີ້ນະພົບໄດ້ເລື້ອຍໆ. ດັ່ງນັ້ນ ການໃຫ້ສຸຂະສຶກສາ ການປ້ອງກັນເປັນວິທີທີ່ມີຄວາມສຳຄັນຫຼາຍ. ຈາກການໄດ້ຮັບການປິ່ນປົວຄົນໄຂ້ເປັນສ່ວນໃຫຍ່ ຫຼາຍຄົນຮູ້ສຶກກັງວົນ ຖ້າຫາກວ່າເປັນພະຍາດຕັບ. ສິ່ງສຳຄັນກໍຄືເຮົາໄດ້ກວດກ່ອນ, ເຮົາຮູ້ກ່ອນ, ເຮົາໄດ້ປິ່ນປົວກ່ອນ ເພື່ອປ້ອງກັນທີ່ຈະເກີດ. ບໍ່ແມ່ນວ່າເຮົາເປັນແລ້ວ ເຮົາຈຶ່ງຊິມາການຮັກສາ. ເຮົາຄິດວ່ານະໂຍບາຍສຳຄັນຂອງກະຊວງສາທາລະນະສຸກຂອງເຮົາກໍຄືການປ້ອງກັນພະຍາດເປັນສິ່ງທີ່ສຳຄັນ. ດັ່ງນັ້ນ ພວກເຮົາເອງກະໃຫ້ຄວາມສຳຄັນກັບການປ້ອງກັນ ແລະ ກະເມື່ອເປັນພະຍາດແລ້ວ ກໍເຂົ້າມາຮັກສາໃນໄລຍະເລີ່ມຕົ້ນ ເພື່ອຈະບໍ່ໃຫ້ມັນກາຍເປັນພະຍາດທີ່ຮ້າຍແຮງ. ພະຍາດອັກເສບຕັບສາມາດເກີດຈາກຫຼາຍສາເຫດ, ລວມທັງການຕິດເຊື້ອໄວຣັສ. ໂຮງໝໍເສດຖາທິລາດໄດ້ເຫັນຄວາມສຳຄັນຂອງການກວດ, ໂດຍໄດ້ນຳເອົາເຕັກໂນໂລຊີເຄື່ອງກວດ ໄຟໂບຣສແກນ ທີ່ທັນສະໄໝເຂົ້າມາໃຊ້ເປັນແຫ່ງທຳອິດໃນປະເທດລາວ, ເຊິ່ງເປັນວິທີການກວດທີ່ທັນສະໄໝ, ສາມາດກວດສຸຂະພາບຂອງຕັບໄດ້ຢ່າງວ່ອງໄວ, ປອດໄພ ແລະ ບໍ່ເຈັບ, ສາມາດບົ່ງມະຕິພະຍາດຕັບແຂງ ແລະ ໄຂມັນຫຸ້ມຕັບໄດ້. ພວກເຮົາກໍໄດ້ຮັບກຽດເນາະ ຈາກທາງກະຊວງສາທາລະນະສຸກ ແລະ ກະທາງໂຮງໝໍເສດຖາທິລາດເນາະ ໄດ້ຮ່ວມມືກັບທາງໂຮງໝໍ ເພື່ອເຮັດແນວໃດເປັນການຕອບສະໜອງເນາະ ອຸປະກອນການແພດທີ່ທັນສະໄໝທີ່ສຸດໃນຕອນນີ້ທີ່ມີ ເພາະວ່າບັນຫາເລື່ອງຕັບອັກເສບນີ້ຢູ່ບ້ານເຮົາແມ່ນມີຫຼາຍ. ເມື່ອບັນຫານີ້ມັນເກີດຂຶ້ນຢູ່ໃນປະເທດເຮົາແລ້ວ ຈະແກ້ໄຂຄືແນວໃດ ເພື່ອເຮັດໃຫ້ຜູ້ເຈັບຜູ້ປ່ວຍຫັ້ນນະ ໄດ້ຮັບການບໍລິການທີ່ວ່ອງໄວເນາະ ແລ້ວກະບໍ່ມີການຜ່າຕັດ ເພາະວ່າການຜ່າຕັດມັນມີຄວາມສ່ຽງເນາະ. ເພາະສະນັ້ນ ພວກເຮົາບໍລິສັດວຽງທອງການຢາຈຶ່ງໄດ້ຕັດສິນໃຈໃນການນຳເອົາເນາະ ເຄື່ອງໄຟໂບຣສແກນ ເຊິ່ງມັນເປັນເຄື່ອງສະແກນຊອກຫາ ອັນທີໜຶ່ງ ມີອາການໄຂມັນຫຸ້ມຕັບໃນລະດັບໃດ ເພື່ອປິ່ນປົວໃຫ້ທັນ. ອັນທີສອງ ຊອກຫາວ່າໂອກາດທີ່ຈະເປັນມະເຮັງຕັບ ຫຼືເອີ້ນວ່າພາສາລາວເຮົາເອີ້ນງ່າຍໆ ຕັບແຂງເນາະ ຢູ່ໃນລະດັບໃດ. ຖ້າເຮົາຮູ້ໄວ ຮູ້ກ່ອນ ເຮົາຈະສາມາດປິ່ນປົວບັນຫານັ້ນໃຫ້ກັບຄົນເຈັບໄດ້ທັນເວລາ ຈະບໍ່ໃຫ້ຄົນເຈັບເຮົາກ້າວໄປເປັນ ເອີ້ນວ່າພະຍາດຕັບແຂງ ຫຼືເປັນມະເຮັງຕັບ. ອັນນີ້ມັນເປັນຄວາມສຳຄັນທີ່ສຸດ ແລະ ເປັນເທັກໂນໂລຊີອັນໃໝ່ທີ່ມີຢູ່ສະເພາະໂຮງໝໍເສດຖາທິລາດ ນະຕອນນີ້ແຫ່ງດຽວເທົ່ານັ້ນ ແລະ ກໍຢາກເຊີນຊວນບັນດາພໍ່ແມ່ພີ່ນ້ອງປະຊາຊົນເນາະ ມາຮັບການບໍລິການ ມາກວດຕັບຂອງພວກທ່ານວ່າທ່ານມີໄຂມັນຫຸ້ມຕັບບໍ່ ບັນຫາຕັບຈະເປັນຕັບແຂງມີບໍ່ ເພື່ອແກ້ໄຂກ່ອນທີ່ຈະເກີດບັນຫາຕັບແຂງ ແລະ ເປັນມະເຮັງຕັບ. ອີງຕາມຂໍ້ມູນໃນປີ 2024 ພົບວ່າມະເຮັງຕັບເປັນມະເຮັງທີ່ພົບເລື້ອຍ ເປັນອັນດັບໜຶ່ງຂອງພະຍາດມະເຮັງທຸກຊະນິດ ກວມເອົາ 15.2 ສ່ວນຮ້ອຍຂອງມະເຮັງທັງໝົດ. ໃນນັ້ນ, ສະຖິຕິ 6 ເດືອນຕົ້ນປີຂອງໂຮງໝໍເສດຖາທິລາດ ມີຄົນເຈັບກວດຜ່ານເຄື່ອງກວດໄຟໂບຣສແກນ ມີຈຳນວນ 120 ຄົນ, ມີຄົນເຈັບມາກວດເຂດນອກຊ່ຽວຊານ ກະເພາະ ລຳໄສ້ ຕັບ 500 ກວ່າເທື່ອຄົນ. ເຊິ່ງບັນຫາດ້ານສຸຂະພາບນີ້ເປັນສິ່ງທີ່ຄວນເອົາໃຈໃສ່ເປັນຢ່າງດີເພື່ອສຸຂະພາບທີ່ດີ.